ນີ້ ໂອ້ ຊຸດນີ້ກະໜັກຫຼາຍເຕີບເນາະ ປະມານຢູ່ ສົ່ງກະປະມານຈັກໂລ? ສົ່ງກະປະມານສອງ ສີ່ບໍ່? ບໍ່ຮອດຕິ 4 ໂລ ບໍ່ຮອດ ປະມານສີ່ນັ້ນແຫຼະ ແລ້ວກະເສື້ອເກາະແດ່ ແລ້ວກະຈັກແດ່ ປ້າ ເຈັບຫົວເລີຍ ນີ້ມັນມີ ເພາະວ່າເຮັດວຽກກະມີແບບກົດລະບຽບເພິ່ນໃຫ້ຕັດຜູ້ໜຶ່ງກະໄລຍະຫ່າງກະ 25 ແມັດນີ້ແຫຼະ. ເອົາ ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າ ພໍ່ແມ່ພີ່ນ້ອງ. ກ່ອນອື່ນກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ອັນນີ້ກະບ່າວບຸນຄົງມາວຽກມາງານຄືເກົ່າເນາະ ພໍ່ແມ່ພີ່ນ້ອງ. ດົນແລ້ວທີ່ບ່າວບຸນຄົງບໍ່ໄດ້ມາວຽກ ຄັນນັ້ນກະໄປແລ້ວ. ບັນຍາກາດຍາມເຊົ້າພີ່ນ້ອງ ຢູ່ທີ່ບ່ອນເຮັດວຽກຄືເກົ່າ. ນີ້ ບັນຍາກາດກະມືດຄຶ້ມ. ທາງນັ້ນກະກຽມແລ້ວ. ນີ້ ຕອນນີ້ກະກຳລັງຂຶ້ນລົດໄປວຽກຄືເກົ່າ. ສະບາຍດີເດີ. ສະບາຍດີ. ໄຄແຕ່ວ່າຍາມນີ້ເນາະ ມັນບໍ່ໄດ້ແດດປານໃດ ເພາະວ່າຍາມແດດນີ້ກໍ ປໍ ນີ້ ທາງນີ້ກະກຳລັງເອົານ້ຳກິນນີ້ແຫຼະພີ່ນ້ອງ. ໂອ້ຍ ນີ້ ໄປ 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 ນີ້ ໂອ້ ໄດ້ ໄປ ໄປ ໄປ. ຮອດບ່ອນທີ່ຊິເຮັດວຽກລຽບຮ້ອຍແລ້ວພີ່ນ້ອງ ກຳລັງເອົາເຄື່ອງລົງ ໄປຢູ່ພຸ້ນຄືເກົ່າແຫຼະ ບ່ອນທີ່ເຮັດວຽກ. ສະບາຍດີ ສະບາຍດີຕອນເຊົ້າ. ໂດຍ ງາມເນາະ ງາມແຫຼະ ສາວດຳກໍງາມເດີພີ່ນ້ອງ. ບໍ່ມີໃຜງາມສ່ຳສາວດຳອີກແລ້ວແຫຼະ. ແມ່ນແຫຼະ. ປັບມັນສິ ມາ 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 ພັກເຄື່ອງກ່ອນພີ່ນ້ອງ. ຍັງເອົາອີກ ເອົາ ເອົາໄປເລີຍ ໃຫ້ໄປ ຕື່ມເຂົ້າໄປບໍ່? ເຂົາໄປຢູ່ໃສ? ແຖວໃດ? ແຖວວັງໝູ ບ່ອນທາງໄປຫໍທາງມາ ຕື່ມເຂົ້າຄຳປາວນີ້ບໍ່? ແຖວນັ້ນແຫຼະ ມີທ່າ ເອີຍ ບໍ່ຢາກ ຢ້ານຫຍັງຄັກ? ຫາຕົວບັກນ້ອຍ ໆ ໂອ້ຍ ຍັງກະເຕັກຕົວນັ້ນ ຢ້ານເລີຍ ບັດເຮົາໂຕປ້ອນຄວາຍ ໄດ້ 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 ໂອ້ຍ ຮັບໄດ້ໝົດ ຕອນສະໜາມຄວາຍເຢີ ສະໜາມ ສຳລັບຊາວດຳຮັບໄດ້ໝົດ ໂອ້ ສະໜາມອາລົມພາກຫ້ວຍບາງງາມ ສະໜາມພາກຫ້ວຍບາງງາມ ປ້ອພາກ ຍຸກເລີຍເນາະ ໂປນັ້ນໂປລົງກວນ ມື້ໜຶ່ງກະສອງອັນ ເອົ້າ ມັນມີເປັນເດີ ບໍ່ ສົມມຸດວ່າແບບອາທິດລະເຮົາ ວ້າ ລົດ ໂອ້ ຄັກໆໆໆ ແປງຄັກອີ່ຫຼີລົດເພິ່ນກະ ນັກແຂ່ງແຫຼະນີ້ ແຂ່ງລົດຄືກັນແຫຼະນີ້ ແຂ່ງລົດໄຖ. ສະບາຍດີວຽງ. ສະບາຍດີຜູ້ບ່າວ. ສົນໃຈຜູ້ບ່າວບໍ່? ສົນໃຈຜູ້ບ່າວ ເຄີຍຊອຍນະ ລົດ ໄປ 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 ນ້ຳບາດນີ້ ເອົາ ຕຸກນ້ຳ ເອົາຈັກໜ້ອຍອີກລະ ເອົາຈັກໜ້ອຍອີກກໍໄດ້ ບໍ່ໄດ້ ກວດລະ ກວດແລ້ວ ໄປກວດຈ່ອຍໆ ແບະ ສອງອັນ ເຄື່ອງກວດມີສອງ ບໍ່ໄດ້ເອົາລະ ນີ້ ແຕ່ລະມື້ກໍແບບນີ້ແຫຼະພີ່ນ້ອງ. ຈັກອີ່ຫຍັງຢາເຕັມຢູ່ນີ້ນີ້ ເຄື່ອງຂອງຫຍັງກະ ກໍເລີຍແບບບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງເຫັນເນາະ. ສະບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງເນາະ ອາກາດກະຊິມືດໆແດ່ໜ້ອຍໜຶ່ງເນາະພີ່ນ້ອງ ເພາະວ່າມັນບົດຄືວ່າຮອດລະດູຍາມແລ້ວພີ່ນ້ອງ ວ່າມັນຄົງມາວຽກຄືເກົ່າເນາະພີ່ນ້ອງ ມາກະຢູ່ປ່າຢູ່ດົງຄືເກົ່າ ຕັດຫຍ້າຄືເກົ່າພີ່ນ້ອງເອີຍ. ນີ້ ຊົງເສື້ອກະເປື້ອນໝົດເລີຍ ວຽກບ່າວບຸນຄົງກະປະມານນີ້ແຫຼະພີ່ນ້ອງ ກັນມາແລ້ວກະຕັດຫຍ້ານີ້ແຫຼະ ບາງເທື່ອກະອະນາໄມ ກະຈັ່ງໃດກະຕ້ອງສູ້ໆເພື່ອຄອບຄົວເນາະພີ່ນ້ອງ. ເຮົາກະບໍ່ຫາມັນກະບໍ່ໄດ້ ເພາະວ່າເຮົາກະຄືວ່າແຫຼະ ເຮົາເປັນເສົາຫຼັກຄອບຄົວວະ ວ່າຊັ້ນຊະພີ່ນ້ອງ. ສະບາຍດີຕອນເຊົ້າໆເດີພໍ່ແມ່ພີ່ນ້ອງເນາະ ນີ້ກະໃສ່ເຕັມຊຸດແລ້ວພີ່ນ້ອງ ໂອ້ ໃສ່ເຕັມຊຸດ. ບ່ອນທີ່ເຮັດວຽກກະປະມານນີ້ແຫຼະພີ່ນ້ອງ ຢູ່ປ່າຢູ່ດົງຄືເກົ່າເນາະ. ເສື້ອນີ້ກະປະມານຢູ່ 2 ໂລ ປະມານນັ້ນແຫຼະພີ່ນ້ອງ. ນີ້ ມີຊົງພ້ອມອີກບາດນີ້ ໂອ້ຍ ໂອ້ ນີ້ ຊົງຕັດຫຍ້ານີ້ແຫຼະ ພໍດີສຸດເລີຍ. ນີ້ ປະມານນີ້ແຫຼະພີ່ນ້ອງ ຕັດຫຍ້າ ບໍ່ໃສ່ນີ້ກໍບໍ່ໄດ້ ຜິດກົດລະບຽບ ເພາະວ່າເພິ່ນວາງໄວ້ເດ້ ບໍ່ໃຫ້ແກ່ແຫຼະ. ເຮົາຕ້ອງໃສ່ຊຸດນີ້ແຫຼະ ມັນໜັກນຳຊຸດນີ້ໄງ ພໍແຮງ. ແລ້ວກໍມັນມີໝວກນີ້ພີ່ນ້ອງ ນີ້ ມີໝວກນີ້ກໍປະມານ ໂອ້ ປະມານໂລປາຍບໍ່ ປະມານນັ້ນແຫຼະ. ນີ້ ອັນນີ້ກໍແນວອັດຫູ ນີ້ ໄຄແນ່ວ່າມັນບໍ່ແດດພີ່ນ້ອງ ເພາະມັນແດດນີ້ກໍ ໂອ້ຍ ບ່ອນທີ່ເຮັດວຽກກະປະມານນີ້ແຫຼະພີ່ນ້ອງ. ນີ້ ຕັດຫຍ້າກະບໍ່ແມ່ນຫຍ້າ ຄັນວ່າຫຍ້າກະບໍ່ແມ່ນຫຍ້າເນາະພີ່ນ້ອງ ຕັດໄມ້ຊະ ນີ້. ຕັດກໍໄລ່ ປ້າ ຍຸງກະຫຼາຍພີ່ນ້ອງເອີຍ. ໄດ້ພັກກະຫຼາຍມື້ແລ້ວ ເພາະວ່າທາງຄອບຄົວຂອງບ່າວບຸນຄົງກະບໍ່ສະບາຍແດ່ ທາງລູກ ແລ້ວກະທາງເມຍ ກະຂໍພັກນຳເພິ່ນ ໃຫ້ພັກໝົດຫົກມື້ນີ້ແຫຼະ. ບ່າວບຸນຄົງກະບໍ່ໄດ້ໄປສ້ອມເຮືອນຳເພິ່ນເລີຍ ເພາະວ່າເຮົາກະບໍ່ໄດ້ຢູ່ ບໍ່ໄດ້ເຮັດວຽກ ເຮົາຢູ່ບ້ານພຸ້ນແຫຼະ. ມີແຕ່ວ່າຕອນແລງບ່າວບຸນຄົງກະຊິໄປສ້ອມເຮືອນຳເພິ່ນນີ້ແຫຼະພີ່ນ້ອງ. ບັນຍາກາດຕອນເຊົ້າໆ ພີ່ນ້ອງ. ເອົາ ມາບັດນີ້ກະສອງຄົນຕັດຫຍ້າ ນີ້ຜູ້ໜຶ່ງ ສອງຄົນເຮົາຕັດຫຍ້າ ເພິ່ນຕັດເບື້ອງນີ້ ເຮົາກະຕັດເບື້ອງນັ້ນ. ນີ້ກະປະມານນີ້ແຫຼະພີ່ນ້ອງ ໃສ່ຊຸດເຕັມຊຸດແລ້ວບັດນີ້ ແບບວ່າຖ້າບ່າວບຸນຄົງກະຕັດໄປພຸ້ນລະ ເພິ່ນກະຕັດທາງນີ້ ມີສອງຄົນ ສູ້ໆເດີ. ແນວໃດ ເມື່ອຍບໍ່? ເມື່ອຍເອີຍ ແຕ່ຈຳເປັນເນາະ. ເຮົາຢາກໄດ້ເງິນ ເຮົາກໍຕ້ອງສູ້ນີ້ແຫຼະ ເພື່ອຄອບຄົວກໍວ່າໄດ້. ນີ້ ເພາະວ່າເຮົາກະເຮັດວຽກ ເວລາພັກຜ່ອນເຮົາກະພັກຜ່ອນ 10 ນາທີແຫຼະພີ່ນ້ອງ ເຮົາກະຫຼິ້ນໂທລະສັບແບບວ່າໄດ້ເນາະ ເພາະວ່າເຮົາກະບໍ່ແມ່ນແບບເວລາເຮົາເຮັດວຽກ ເພາະວ່າຄັນເຮົາເຮັດວຽກນີ້ເພິ່ນກະຊິຫ້າມບໍ່ໃຫ້ຫຼິ້ນໂທລະສັບນີ້ແຫຼະພີ່ນ້ອງ. ຕອນນີ້ເຮົາກະແບບວ່າພັກຜ່ອນ ເຮົາກະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເນາະພີ່ນ້ອງ. ກະແຕ່ລະມື້ກະປະມານນີ້ແຫຼະ ເຮັດວຽກ. ທົ່ງນາທົ່ງໄຮ່ຄືເກົ່າເດີພີ່ນ້ອງ ຕອນນີ້ກະເຮັດວຽກປົກກະຕິ. ບ່ອນທີ່ເຮັດວຽກກະປະມານນີ້ແຫຼະພີ່ນ້ອງ ເພາະວ່າຝົນຕົກແດ່ໜ້ອຍໜຶ່ງ ເພິ່ນກະໃຫ້ພັກກ່ອນ ເພາະວ່າຝົນຕົກກະຢ້ານເຄື່ອງກວດປຽກເນາະພີ່ນ້ອງ. ບ່ອນນີ້ເຂົາເຈົ້າ ທາງຊາວບ້ານເພິ່ນກະກ່ຽວເຂົ້າກ່ຽວນ້ຳແລ້ວພີ່ນ້ອງ. ຟ້າກະມືດພີ່ນ້ອງເອີຍ. ນີ້ບັນຍາກາດບ່ອນທີ່ເຮັດວຽກ ກໍປະມານນີ້ແຫຼະພີ່ນ້ອງ. ບ່ອນເຮັດວຽກຂອງບ່າວບຸນຄົງເດີພີ່ນ້ອງ. ອັນນີ້ກໍຈະແມ່ນເຄື່ອງກວດນະພີ່ນ້ອງ ເວົ້າວ່າກວດດູດເຫຼັກກະດູດ ແຕ່ແບບວ່າລະເບີດກະດູດເນາະພີ່ນ້ອງ. ນີ້ ຖ້າເຮົາໄດ້ເຫຼັກ ເຮົາກໍຈຶ່ງໃສ່ຢູ່ຄຸເນາະພີ່ນ້ອງ. ຄັນວ່າພົບລະເບີດ ເຮົາກໍ ໂອ້ ບໍ່ຕ້ອງຈັບແຫຼະ ເພິ່ນກໍບໍ່ໃຫ້ຈັບບ່າຍຫຍັງແຫຼະ. ມັນມີສາມລະບົບ ຄືບ່າວບຸນຄົງວ່າແຫຼະ ມັນມີລະບົບໜຶ່ງກະພຸ້ນແຫຼະ. ນີ້ເຄື່ອງໜຶ່ງຕົວນີ້. ຝົນຕົກພີ່ນ້ອງເອີຍ. ກ່ອນເຮົາຊິລົງກວດ ເຮົາຕ້ອງ ເນັ່ງເຊືອກຕົວນີ້ກ່ອນ ເພາະວ່າເຮົາກໍກວດຢູ່ເຊືອກນີ້ ເນັ່ງກະປະມານຢູ່ແມັດໜຶ່ງນີ້ ເຮົາກໍກວດຕາມເຊືອກນີ້ແຫຼະ. ຮອດລະດູຍາມກ່ຽວເຂົ້າແລ້ວພີ່ນ້ອງ. ເພິ່ນກະຫາກະກ່ຽວເຂົ້າ ແຕ່ວ່າທາງບ້ານບ່າວບຸນຄົງກະໝົດແລ້ວ. ເຮົາເຮັດໄຮ່ບໍ່ໄດ້ກ່ຽວ ມີແຕ່ຮູດເອົາພີ່ນ້ອງ. ຟ້າມືດກັບຄົນບໍ່ດົນ ເປັນຄົນຕາແວ່ນຍາມເຊົ້າ. ຟ້າມືດເດີພີ່ນ້ອງເດີ. ນີ້ ເພິ່ນກໍກ່ຽວເຂົ້າກ່ຽວນ້ຳແລ້ວ. ບັນຍາກາດມື້ນີ້ກະມືດຄຶ້ມ ຝົນຕົກ ເພາະວ່າທາງບ້ານບ່າວບຸນຄົງກະຕົກຝົນ ທາງນີ້ກະຕົກບໍ່ແຮງ. ຟ້າງາມແຮງ ນາເພິ່ນກະກວ້າງແຮງພີ່ນ້ອງ. ພຸ້ນ ຮອດພຸ້ນລະ. ເດີສາວວຽງ. ສະບາຍດີ. ເປັນແນວໃດເຮັດວຽກ? ມ່ວນມື້ນີ້. ມ່ວນບໍ່? ຝົນຕົກ. ອາກາດມັນກະເຢັນແດ່ໜ້ອຍໜຶ່ງເນາະ. ອາກາດມັນກະເຢັນ ຝົນກະຕົກ ໂດຍ ໄດ້ພັກຜ່ອນພ້ອມ. ໂດຍ ຄັນວ່າຝົນບໍ່ຕົກເດ້ຊະ? ຝົນຕົກເຮັດວຽກຕາມເຄີຍ. ເບິ່ງບັນຍາກາດ ຝົນຕົກພີ່ນ້ອງ. ຖາມຜູ້ສາວນີ້ ສາວກິບກູ. ປາໂທ້ ບັນຍາກາດງາມ ຜູ້ສາວກໍງາມ. ຂາຍອງເດີ. ສຳລັບຄລິບນີ້ ບ່າວບຸນຄົງກະຊິຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມຂອງຊ່ອງບ່າວບຸນຄົງເນາະ ຜູ້ໃຫຍ່ໃຈດີໝົດທຸກທ່ານເນາະ. ສຳລັບຄລິບນີ້ ບ່າວບຸນຄົງກາບຄຳວ່າ ສະບາຍດີເດີ.